ການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 30 ນາທີ ຫາ 21 ໂມງ 00 ນາທີ ທາງໂທລະພາບແຫ່ງຊາດລາວຊ່ອງ 3. ທ່ຽວແດນທຳມື້ນີ້, ທີມງານລາຍການເມດຕາທຳ ຂໍນຳພາທ່ານຜູ້ຊົມໄປຮ່ວມທຳບຸນສູດຊຳຮະ ສືບຊະຕາບ້ານເມືອງ ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 5 ຫາທີ 8 ເດືອນມິຖຸນາ ປີ 2026 ກົງກັບມື້ແຮມ 5 ຫາ 8 ຄ່ຳ ເດືອນ 7 ລາວ ພ.ສ. 2569 ທີ່ວັດມິ່ງແກ້ວມຸງຄຸນໄຊຍະລາມ ບ້ານໂນນຂີ້ເຫຼັກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄະນະພະສົງ ອົງການພຸດທະສາສະໜາສຳພັນລາວ ເມືອງສີໂຄດຕະບອງ ອພສ ເຂດ ແລະ ເຈົ້າອະທິການວັດ 59 ວັດ, ເຊິ່ງນຳພາໂດຍ ພະອາຈານໃຫຍ່ ບຸນເສີຍ ເຜົ່າພາສິດ, ຄະນະກຳມະການບໍລິຫານງານປະຈຳການ ສູນກາງ ອພສ ແຫ່ງ ສປປ ລາວ, ຮອງປະທານ ອພສ ນະຄອນຫຼວງ, ປະທານ ອພສ ເມືອງສີໂຄດຕະບອງ ພ້ອມດ້ວຍຄະນະ ຮ່ວມກັບອົງການປົກຄອງເມືອງສີໂຄດຕະບອງ, ແນວລາວສ້າງຊາດເມືອງ, ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນບັນດາເຜົ່າ 60 ໝູ່ບ້ານ ທົ່ວເມືອງສີໂຄດຕະບອງ ໄດ້ພ້ອມພຽງສາມັກຄີກັນ ທຳບຸນສູດຊຳຮະ ສືບຊະຕາບ້ານເມືອງ ເພື່ອເປັນສິລິມຸງຄຸນ ຢູ່ເຢັນເປັນສຸກ ຂອງພໍ່ແມ່ປະຊາຊົນບັນດາເຜົ່າໃນທົ່ວປະເທດ. ໃນຕອນບ່າຍຂອງວັນທີ 5 ເດືອນມິຖຸນາ ປີ 2026 ກົງກັບມື້ແຮມ 5 ຄ່ຳ ເດືອນ 7 ລາວ ພ.ສ. 2569 ແມ່ນເປັນມື້ທຳອິດຂອງງານບຸນສູດຊຳຮະ ສືບຊະຕາບ້ານເມືອງ ໄດ້ຮັບຄວາມເມດຕາເປັນປະທານພິທີ ໂດຍພະອາຈານໃຫຍ່ ມະຫາເວດ ມາເສໄນ ປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຮອງປະທານ ພະມະຫາເຖລານຸເຖລະ ໃນຄະນະກຳມະການບໍລິຫານງານປະຈຳການ, ຄະນະກຳມະການບໍລິຫານງານ ແລະ ຄະນະທີ່ປຶກສາສູນກາງ ອພສ ໄດ້ມາເປັນເນື້ອນາບຸນ. ຝ່າຍຄາລະວາດເຂົ້າຮ່ວມ ແລະ ຂຶ້ນໄຕ້ທຽນໄຊ ບູຊາພະລັດຕະນະໄຕ ໂດຍທ່ານນາງ ດອກເຕີ ວິພາວັນ ພົມວິຫານ ພັນລະຍາ ພະນະທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໄຕ້ທຽນໄຊ ບູຊາບາລະມີ ໂດຍຍາປ້າ ຄຳເມິງ ວໍລະຈິດ ອະດີດຄອບຄົວການນຳຂັ້ນສູງ, ໄຕ້ທຽນບູຊາພະມຸງຄຸນ ໂດຍທ່ານ ບຸນມີ ໄຊຍະວົງ ເລຂາຄະນະພັກ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ໂດຍການເຂົ້າຮ່ວມຂອງຄອບຄົວການນຳພັກລັດ, ຄອບຄົວອະດີດການນຳພັກລັດ, ອອກຕົນຍາດໂຍມ ແລະ ຊາວພຸດທະບໍລິສັດທັງຫຼາຍ. ຈາກນັ້ນ ສາລະວັດ ທ່ານອາຈານ ຄຳໝັ້ນ ຈັນທະວົງ ຄະນະປະຈຳແນວລາວສ້າງຊາດ ນະຄອນຫຼວງວຽງຈັນ ໄດ້ນຳພາໄຫວ້ພະສະມາທານສິນຫ້າ, ສັກເຄເທວະດາ ແລະ ອາລາທະນາສູດປະລິຕະມຸງຄຸນ ທັງທຳມະເທດສະໜາສາມກັນຄື ປັນຍາປາລະມີ, ອຸນຫັດສະວິໄສ ແລະ ຍັນທູນ, ເຊິ່ງໄດ້ຮັບຄວາມເມດຕາສູດໂດຍພະອາຈານໃຫຍ່ ວັນຄຳ ວົງສາສຸລິນ ຮອງປະທານ, ຫົວໜ້າກຳມາທິການປົກຄອງສົງ, ພະອາຈານໃຫຍ່ ປອ ພວງປະເສີດ ພູມມະວົງ ຮອງປະທານ, ຫົວໜ້າກຳມາທິການສຶກສາສົງ ແລະ ພະອາຈານ ອິນປັນ ພິລາວັນ ຄະນະກຳມະການບໍລິຫານງານສູນກາງ ອພສ, ປະທານ ອພສ ເມືອງໄຊທານີ. ຈາກນັ້ນ ເຈົ້າພາບເຈົ້າສັດທາ, ການນຳພັກລັດ, ຄອບຄົວອະດີດການນຳພັກລັດ ໄດ້ຖວາຍການບູຊາທຳ ແລະ ບ້າງປັດໄຈ ໃຫ້ພະມະຫາເຖລານຸເຖລະ ແລະ ຄະນະພະສົງສາມະເນນ, ເຈົ້າພາບເຈົ້າສັດທາ, ອອກຕົນຍາດໂຍມ, ພຸດທະສາສະນິກະຊົນທັງຫຼາຍ ຄາລະວະຮັບພອນຢາດນ້ຳ ແລະ ຄົບງັນຕາມຮີດຄອງປະເພນີອັນດີງາມຂອງຊາດ. ວັນທີ 6 ເດືອນມິຖຸນາ ປີ 2026 ກົງກັບມື້ແຮມ 6 ຄ່ຳ ເດືອນ 7 ລາວ, ເປັນມື້ທີສອງຂອງການສູດສຳຫະສືບຊະຕາບ້ານເມືອງ, ໄດ້ຮັບຄວາມເມດຕາເປັນປະທານພິທີ ໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມສູດປະລິດຕະມົງຄຸນ ຄະນະບໍລິຫານງານປະຈຳການ, ຄະນະກຳມະການບໍລິຫານງານ, ຄະນະທີ່ປຶກສາສູນກາງ ອພສ, ປະທານ ອພສ ແປດເມືອງ ທົ່ວນະຄອນຫຼວງວຽງຈັນ ຂຶ້ນໄຕ້ທຽນບູຊາພະລັດຕະນະໄຕ ໂດຍທ່ານນາງ ວັນດາລາ ສີພັນດອນ ພັນລະຍາບັນດາທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໄຕ້ທຽນບູຊາບາລະມີທັງສອງຂ້າງ ໂດຍທ່ານ ສັນຕິສຸກ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ແລະ ຂຶ້ນໄຕ້ທຽນພາມົງຄຸນ ໂດຍທ່ານນາງ ຂວັນຊີວາ ດວງສະຫວັນ ພັນລະຍາທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການເຂົ້າຮ່ວມບຸນຂອງຄອບຄົວການນຳພັກລັດ ຈາກກະຊວງການຕ່າງໆ, ພ້ອມດ້ວຍກັນລະຍານະມິດ, ຍາດຕິທຳ ແລະ ພຸດທະສາສະນິກະຊົນບັນດາເຜົ່າ. ພະອາຈານໃຫຍ່ ມະຫາເວດ ມະເສໄນ ແລະ ພະມະຫາເຖລານຸເຖລະ ໄດ້ນຳພາສູດປະລິດຕະມົງຄຸນ ຄະນະເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມ ໄດ້ຮັບຟັງປັນຍາປາລະມີ ສູດໂດຍພະອາຈານ ຄຳໝັ້ນ ສີສະຫວັດ ຮອງປະທານອົງການພຸດທະສາສະໜາສຳພັນລາວ ນະຄອນຫຼວງວຽງຈັນ, ຟັງສູດອຸນຫັດສະວິໄສ ໂດຍພະອາຈານ ສົງກາ ຍົມມະລາ ຈາກຄະນະ ອພສ ເມືອງຈັນທະບູລີ ແລະ ສູດສັບໄຊ ໂດຍພະອາຈານໃຫຍ່ ປອ ດຳລົງ ພິມມະຈັກ ຮອງປະທານ ຫົວໜ້າກຳມາທິການການຕ່າງປະເທດ. ຈາກນັ້ນ, ຄະນະເຈົ້າພາບເຈົ້າສັດທາ, ຄອບຄົວການນຳພັກລັດ ແລະ ການນຳພັກລັດ ໄດ້ຂຶ້ນຖວາຍການບູຊາທຳ ແລະ ບ້າງປັດໄຈໃຫ້ພະມະຫາເຖລານຸເຖລະ. ໃນຕອນບ່າຍຂອງວັນທີ 7 ເດືອນມິຖຸນາ ປີ 2026 ກົງກັບມື້ແຮມ 7 ຄ່ຳ ເດືອນ 7 ລາວ ພ.ສ. 2569 ສືບຕໍ່ສາສະນະພິທີເປັນມື້ທີສາມ ຂອງງານບຸນສູດສຳຫະ ສືບຊັດຕາ ເສີມບາລະມີໃຫ້ແກ່ປະເທດຊາດບ້ານເມືອງ, ເວົ້າລວມ, ເວົ້າສະເພາະ ກໍຄືເພື່ອໃຫ້ຂວັນກຳລັງໃຈແກ່ພໍ່ແມ່ປະຊາຊົນບັນດາເຜົ່າທົ່ວເມືອງສີໂຄດຕະບອງ ທີ່ຖືກຜົນກະທົບຈາກໄພທຳມະຊາດ ພາຍຸໝາກເຫັບຕົກ ໃນວັນທີ 22 ເດືອນມິນາ ປີ 2026 ຜ່ານມາ. ຈາກນັ້ນກໍໄດ້ສືບຕໍ່ພິທີແຫ່ຕົ້ນກາລະພຶກ ຈາກພະສົງ 59 ວັດ ແລະ ສັດທາອອກຕົນຍາດໂຍມ 60 ບ້ານ ທົ່ວເມືອງສີໂຄດຕະບອງ. ຂະບວນແຫ່ແມ່ນໄດ້ແຫ່ອ້ອມພະທາດສິມມາສາມຮອບ ເພື່ອບູຊາຄຸນພະພຸດ, ບູຊາຄຸນພະທຳ ແລະ ບູຊາຄຸນພະສົງ. ໃນພິທີອັນເປັນມະຫາມຸງຄຸນນີ້ ໄດ້ເມດຕາເປັນປະທານພິທີສູດປະລິດຕະມຸງຄຸນທັງສາມມື້ ໂດຍພະອາຈານໃຫຍ່ ມະຫາເວດ ມາເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໂດຍການເຂົ້າຮ່ວມຂອງພະມະຫາເຖລານຸເຖລະ ຈາກສູນກາງ ອພສ, ອພສ ນະຄອນຫຼວງ, ອພສ ເມືອງສີໂຄດຕະບອງ ແລະ ອພສ ແປດຕົວເມືອງ. ຝ່າຍຄາລະວາດເຂົ້າຮ່ວມພິທີ ແລະ ຂຶ້ນໄຕ້ທຽນນ້ອມບູຊາພະລັດຕະນະໄຕ ໂດຍທ່ານຍາປ້າ ວຽງເງິນ ໄຂຄຳພິທູນ ພັນລະຍາທ່ານ ປະທານສູນກາງແນວລາວສ້າງຊາດ, ທ່ານ ກິແກ້ວ ໄຂຄຳພິທູນ, ໄຕ້ທຽນບູຊາບາລະມີ, ທ່ານນາງ ອາລຸນນີ ກົມມະສິດ ພັນລະຍາທ່ານ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ສະເຫຼີມໄຊ ກົມມະສິດ, ໄຕ້ທຽນບາລະມີ, ທ່ານນາງ ພວງວັນ ກອງມະນີ, ທ່ານນາງ ພູ ພວງສະຫວັນ, ໄຕ້ທຽນບູຊາພະມຸງຄຸນ, ທ່ານຍາປ້າ ສີຈັນ ວິພາວັນ. ຈາກນັ້ນ ສາລະວັດໄດ້ນຳພາໄຫວ້ພະສະມາທານສິນ ແລະ ອາລາທະນາສູດປະລິດຕະມຸງຄຸນ ແລະ ຟັງທຳມະເທດສະໜາສີ່ກັນ ຄື ເທດປັນຍາບາລະມີ, ເທດອຸນຫະສະວິໄສ, ເທດສະລາກາລະວິສະສູດ ແລະ ເທດທິບພະມົນ ໂດຍພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານ ຫົວໜ້າກຳມາທິການສາທາລະນຸປະການ ສູນກາງ ອພສ, ພະອາຈານໃຫຍ່ ອະທິປະໄຕ ໄມຕິຈິດ ຮອງປະທານ ຫົວໜ້າຫ້ອງການບໍລິຫານງານສູນກາງ ອພສ ແລະ ພະອາຈານ ສີທາດ ສິງປະທຸມ ຄະນະ ອພສ ເມືອງສີສັດຕະນາກ. ຄະນະເຈົ້າພາບເຈົ້າສັດທາ, ຄອບຄົວການນຳ, ຄອບຄົວອະດີດການນຳພັກລັດຂັ້ນສູງ ແລະ ສັດທາອອກຕົນຍາດໂຍມ ໄດ້ຖວາຍຕົ້ນກາລະພຶກ, ກັນບູຊາທຳ, ບ້າງປັດໄຈ ແລະ ເຄື່ອງໄສຍະທານຕ່າງໆ ໃຫ້ແກ່ຄະນະສົງທັງຫຼາຍ, ຄາລະວະຮັບພອນຢາດນ້ຳ ຕາມຮີດຄອງປະເພນີ. ໃນຕອນເຊົ້າຂອງວັນທີ 8 ເດືອນມິຖຸນາ ປີ 2026 ກົງກັບມື້ແຮມ 8 ຄ່ຳ ເດືອນ 7 ລາວ ພ.ສ. 2569 ສືບຕໍ່ສາສະນະພິທີໃສ່ບາດແດ່ພະມະຫາເຖລານຸເຖລະ ແລະ ພະສົງ 120 ອົງ. ໃນພິທີດັ່ງກ່າວ ເຂົ້າຮ່ວມໂດຍທ່ານຍາປ້າ ນາລີ ສີສຸລິດ ພັນລະຍາທ່ານ ເລຂາທິການໃຫຍ່ປະທານປະເທດແຫ່ງ ສປປ ລາວ, ທ່ານ ປອ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສິລິລາດ ທອງສິນ ທອງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ບຸນມີ ໄຊຍະວົງ ເລຂາຄະນະພັກ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ພ້ອມດ້ວຍຄອບຄົວການນຳພັກລັດ, ຄະນະສັດທາ ແລະ ພຸດທະສາສະນິກະຊົນທັງຫຼາຍ. ກ່ອນຈະໄດ້ເຂົ້າສູ່ພິທີທາງສາສະໜາ ໄຫວ້ພະສະມາທານສິນ ແມ່ນໄດ້ຮັບຄວາມເມດຕາຈາກພະອາຈານໃຫຍ່ມະຫາເວດ ມາສິນໄນ ປະທານພິທີ ແລະ ຄະນະສົງ ໄດ້ນຳພາສູດສົ່ງກະທົງສີ່ທິດ ແລະ ແຜ່ເມດຕາໃຫ້ແກ່ສັບພະສັດທັງຫຼາຍ. ພະອາຈານບຸນເສີຍ ເຜົ່າພະສິດ ຄະນະບໍລິຫານງານປະຈຳການ, ຮອງປະທານ ອພສ ນະຄອນຫຼວງ, ປະທານ ອພສ ເມືອງສີໂຄດຕະບອງ, ເຈົ້າພາບຈັດງານບຸນສູດສຳຮະສືບຊະຕາບ້ານເມືອງ ໄດ້ກ່າວຂອບໃຈຄະນະເຈົ້າພາບເຈົ້າສັດທາ ແລະ ພາກສ່ວນຕ່າງໆ. ຈາກນັ້ນ, ທ່ານອາຈານຄຳໝັ້ນ ຈັນທະວົງ ສາສະນະພິທີ ໄດ້ນຳພາໄຫວ້ພະສະມາທານສິນ, ຖວາຍເຂົ້າໃສ່ບາດ, ພັດຕາຫານ, ປັດໄຈໄສຍະທານຕ່າງໆ ແດ່ພະມະຫາເຖລານຸເຖລະ, ພະສົງສາມະເນນ. ໃນພິທີອັນເປັນມະຫາມົງຄຸນນີ້, ພະອາຈານໃຫຍ່ມະຫາເວດ ມາສິນໄນ ໄດ້ເມດຕາເທດສະໜາກ່ຽວກັບງານບຸນສູດສຳຮະສືບຊະຕາເສີມບາລະມີຄັ້ງພຸດທະການ. ໄດ້ມີຄວາມສະໝານສາມັກຄີເປັນອັນໜຶ່ງອັນດຽວກັນ, ໄດ້ຈັດງານບຸນສູດສຳຮະຊະຕາບ້ານເມືອງຂຶ້ນໃນຄາວຄັ້ງນີ້, ໂດຍໄດ້ຮັບການມອບໝາຍຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ໄດ້ມີມະຕິໃນກອງປະຊຸມຄັ້ງວັນທີ 21 ເມສາ 2026 ແລະ ໄດ້ຮັບອະນຸຍາດຈາກປະທານສູນກາງອົງການພຸດທະສາສະໜາສຳພັນນະຄອນຫຼວງ ຄັ້ງວັນທີ 18 ພຶດສະພາ 2026 ທີ່ຜ່ານມານັ້ນ, ໄດ້ມອບໃຫ້ເມືອງສີໂຄດຕະບອງເປັນຕົວແທນ ເປັນເຈົ້າສັດທາຫຼັກໃນການຈັດງານບຸນສູດສຳຮະໃນຄາວຄັ້ງນີ້. ຖືວ່າກິດຈະກຳການງານໃນງານບຸນຄັ້ງນີ້ໄດ້ຈັດຂຶ້ນໃຊ້ເວລາຢູ່ 3 ຄືນ 4 ມື້, ເລີ່ມຕັ້ງແຕ່ວັນທີ 5, ວັນທີ 6 ແລະ ກໍວັນທີ 7 ມິຖຸນາ, ວັນທີ 8 ເປັນມື້ຕັກບາດຖວາຍທານ ຄືມື້ນີ້ ໄດ້ສຳເລັດເສັດສິ້ນລຸລ່ວງໄປດ້ວຍດີແລ້ວ. ແຕ່ຈຸດປະສົງ ແລະ ເປົ້າໝາຍໃນການຈັດງານບຸນສືບສຳຮະຊະຕາບ້ານເມືອງນີ້ ເພື່ອເປັນຂວັນກຳລັງໃຈໃຫ້ກັບພໍ່ແມ່ປະຊາຊົນທຸກຄົນທຸກທ່ານທີ່ໄດ້ຮັບຜົນກະທົບຈາກໄພທຳມະຊາດ, ໄພພິບັດທີ່ເກີດຂຶ້ນ, ສິ່ງທີ່ເຮົາບໍ່ຄາດຄິດ. ມີຫຼາຍຢ່າງທີ່ເກີດຂຶ້ນໃນຂອບເຂດທົ່ວປະເທດ, ບໍ່ລວມວ່າສະເພາະຢູ່ໃນນະຄອນຫຼວງວຽງຈັນ, ທີ່ເກີດຂຶ້ນກັບເມືອງສີໂຄດຕະບອງ ກໍຄືໄພທຳມະຊາດ ເປັນວາຕະໄພ, ໄພພາຍຸໝາກເຫັບຕົກທີ່ເກີດຂຶ້ນ ເຮັດໃຫ້ພໍ່ແມ່ປະຊາຊົນຊາວເມືອງສີໂຄດຕະບອງໄດ້ຮັບຜົນກະທົບ ແລະ ມີຄວາມຕົກມົກຕົກໃຈເກີດຂຶ້ນກັບພໍ່ແມ່ປະຊາຊົນ, ຄວາມວິຕົກກັງວົນເກີດຂຶ້ນຫຼາຍໆຢ່າງ, ສິ່ງທີ່ບໍ່ຄາດຄິດ. ທີ່ໝາກເຫັບຕົກໃນຄັ້ງນີ້ເຮັດໃຫ້ຜົນກະທົບການເສຍຫາຍເປັນວົງກວ້າງ, ໃຫ້ພໍ່ແມ່ປະຊາຊົນມີຄວາມເສົ້າໝອງ ນ້ອຍເນື້ອຕ່ຳໃຈ ແລະ ກໍເຮັດໃຫ້ພໍ່ແມ່ປະຊາຊົນເສຍຂວັນ, ສິ່ງທີ່ບໍ່ຄາດຄິດທີ່ເກີດຂຶ້ນກັບເມືອງສີໂຄດຕະບອງ. ດັ່ງເຮົາທ່ານທັງຫຼາຍໄດ້ເຫັນໃນເພຈ ໃນຂ່າວຕ່າງໆ, ເຫັນພໍ່ແມ່ຄູບາອາຈານ, ເຫັນອອກຕົນຍາດໂຍມ, ເຫັນການນຳພາກລັດໄດ້ລົງໄປຊ່ວຍເຫຼືອ ແບ່ງເບົາບັນເທົາທຸກໃນຄາວຄັ້ງນີ້. ກໍຍ້ອນວ່າໃນການສູດສຳຮະ ຫຼືວ່າສູດເສີມຊະຕາບ້ານຊະຕາເມືອງນີ້ ກໍເພື່ອເປັນຂວັນກຳລັງໃຈໃຫ້ແກ່ອອກຕົນຍາດໂຍມ ພໍ່ແມ່ປະຊາຊົນຊົນລາວເຜົ່າໃນຂອບເຂດທົ່ວປະເທດ, ບໍ່ວ່າຢູ່ເຂດໃດເມືອງໃດແຂວງໃດກໍຕາມ. ຖືວ່າບຸນຕົວນີ້ເປັນບຸນໜຶ່ງທີ່ສືບສານປະເພນີອັນດີງາມ ຕັ້ງແຕ່ບັນພະບຸລຸດ ກໍຖືວ່າເອົາເປັນບຸນເດືອນ 7 ນີ້ ເປັນບຸນສູດສຳຮະ ເພື່ອກຳຈັດປັດເປົ່າສິ່ງບໍ່ດີທີ່ເກີດຂຶ້ນກັບບຸກຄົນ, ປະເທດຊາດ ຫຼືວ່າອື່ນໆ ສິ່ງທີ່ເຮົາບໍ່ຄາດຄິດ ທີ່ວ່າເກີດຂຶ້ນກັບເຮົາຫຼາຍໆຢ່າງ, ມີວາຕະໄພ, ອັກຄີໄພ, ອຸທົກກະໄພ, ລາຊະໄພ, ໂຈລະໄພ ເຫຼົ່ານີ້ເປັນຕົ້ນ ທີ່ມັນເກີດຂຶ້ນແລ້ວ ເພື່ອກຳຈັດປັດເປົ່າສິ່ງບໍ່ດີທີ່ເກີດຂຶ້ນນັ້ນໃຫ້ຫາຍໄປ, ໃຫ້ໝົດໄປ, ໃຫ້ມີແຕ່ສິ່ງດີໆທີ່ເກີດຂຶ້ນໃນຄອບຄົວກໍດີ, ນຳຕົວບຸກຄົນກໍດີ ຫຼືວ່າຕໍ່ເມືອງ ກໍຕໍ່ປະເທດຊາດບ້ານເມືອງກໍດີ. ຖືວ່າເປັນຂວັນກຳລັງໃຈໃຫ້ກັບພໍ່ແມ່ປະຊາຊົນ, ຂ້າລາຊະການ, ທະຫານ, ຕຳຫຼວດ ຜູ້ປະຕິບັດໜ້າທີ່ເພື່ອປະເທດຊາດບ້ານເມືອງ, ເປັນເອົາພຸດທະມົນຂອງອົງສົມເດັດພະສຳມາສຳພຸດທະເຈົ້ານີ້ ມາເປັນເຄື່ອງຂັດເກົາຊີວິດຈິດໃຈຂອງເຮົາໃຫ້ສະຫວ່າງ, ໃຫ້ສະຫງົບ, ໃຫ້ຢູ່ເຢັນເປັນສຸກ, ໃນປະກອບອາຊີບຕ່າງໆ, ອາໄສສິນທຳເປັນສິ່ງທີ່ຂັດເກົາໃຫ້ອອກຕົນຍາດໂຍມເຮົານັ້ນ ມີໃຈທ່ຽງທຳໃນການທຳມາປະກອບອາຊີບທັງຫຼາຍທັງປວງ. ດັ່ງນັ້ນ ໃນບຸນນີ້ຈະເກີດຂຶ້ນໄດ້ທັງໝົດທັງມວນນີ້ ກໍອາໄສຫຼາຍພາກສ່ວນທີ່ໃຫ້ການສະໜັບສະໜູນ ອຸປະຖຳຄ້ຳຊູ ບໍ່ວ່າທາງດ້ານວັດຖຸ ແລະ ຈິດໃຈ. ສິ່ງທີ່ຂາດບໍ່ໄດ້ກໍຄືການນຳ ຄອບຄົວການນຳຂັ້ນສູງ ທີ່ໃຫ້ການສະໜັບສະໜູນ ອຸປະຖຳຄ້ຳຊູ ສົ່ງເສີມໃນການເຮັດບຸນຮີດຄອງປະເພນີໃນຄັ້ງນີ້ ແລະ ກໍຫຼາຍພາກສ່ວນທີ່ເຂົ້າຮ່ວມຄວາມສາມັກຄີ ແລະ ກໍສິ່ງທີ່ຂາດບໍ່ໄດ້ກໍຄືອຳນາດການປົກຄອງ ຄືອົງການປົກຄອງເມືອງສີໂຄດຕະບອງ ທຸກອົງການຈັດຕັ້ງຂອງເມືອງສີໂຄດຕະບອງ ໃຫ້ຄວາມຮ່ວມມື ແລະ ໃຫ້ການສະໜັບສະໜູນຫຼາຍໆຢ່າງທີ່ເກີດຂຶ້ນ ຕະຫຼອດທັງ ປກສ ປກຊ ທີ່ໃຫ້ຄວາມສະດວກສະບາຍໃນການຈັດງານຄັ້ງນີ້. ແລະ ອີກເທື່ອໜຶ່ງກໍໄດ້ຮັບຄວາມເມດຕາຈາກພໍ່ແມ່ຄູບາອາຈານ ພະເດດພະຄຸນຂອງປະທານໃຫຍ່ ມະຫາເວດ ມະຫາເສນາ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຜູ້ເປັນຍາດນຳບຸນອັນປະເສີດ ຕະຫຼອດພະອາຈານ ຮອງປະທານທຸກໆອົງ ແລະ ຄະນະພະອາຈານປະທານທີ່ປຶກສາທຸກອົງທີ່ເຂົ້າຮ່ວມໃນພິທີຄັ້ງນີ້ ເພື່ອເປັນຂວັນກຳລັງໃຈ ເພື່ອເປັນເນື້ອນຳບຸນອັນປະເສີດໃຫ້ແກ່ກັບຍາດກັບໂຍມທີ່ໄດ້ກາບໄຫວ້ສັກກາລະບູຊາ. ດັ່ງນັ້ນກະມາຮອດນີ້ ເພື່ອມື້ສຳເລັດເສັດສິ້ນເປັນວັນທີ 8 ໃນການທຳບຸນໃຫ້ທານນີ້ ອາດຕະມາກະຂໍສະແດງຄວາມຮູ້ບຸນຄຸນ ຂອບມົກຂອບໃຈນຳຄອບຄົວການນຳ ການນຳຂັ້ນສູງ ແລ້ວກະຄອບຄົວການນຳ ອະດີດຄອບຄົວການນຳທຸກຄົນທຸກທ່ານ ແລ້ວກະອອກຕົນຍາດໂຍມພໍ່ແມ່ປະຊາຊົນ ທົ່ວນະຄອນຫຼວງວຽງຈັນ ທີ່ໄດ້ມີສ່ວນຮ່ວມມາອຸປະຖຳຄ້ຳຊູ ທັງດ້ານວັດຖຸ ແລະ ຈິດໃຈ ໃນງານບຸນຈົນສຳເລັດລຸລ່ວງໄປໂດຍດີນັ້ນ ອາດຕະມາໃນນາມປະທານຈັດງານບຸນຄັ້ງນີ້ ກໍຂໍສະແດງຄວາມຮູ້ບຸນຄຸນ ຂອບມົກຂອບໃຈ ໃນສິ່ງໃດທີ່ຂາດຕົກບົກຜ່ອງ ບໍ່ວ່າແຕ່ຮັບຕ້ອນພໍ່ແມ່ຄູບາອາຈານ ຫຼື ອອກຕົນຍາດໂຍມທຸກຄົນທຸກທ່ານທີ່ມາໃນງານນັ້ນບໍ່ທົ່ວບໍ່ເຖິງ ກໍຂໍອະໂຫສິກຳ ແລະ ກໍຂໍອະໄພໄວ້ໃນ ນະ ທີ່ນີ້ດ້ວຍ ແລະ ໃນທ້າຍທີ່ສຸດແຫ່ງການບັນຍາຍ ໂດຍການໂອ້ລົມ ບອກຂ່າວປ່າວເຕືອນບຸນກຸສົນໃນເຄົ້າຄັ້ງນີ້ ກໍຂໍ ອາດຕະມາຂໍຕາງໜ້າໃຫ້ແກ່ຄະນະສົງເມືອງສີໂຄດຕະບອງ ທຸກໆອົງ ທຸກໆວັດໃນເມືອງສີໂຄດຕະບອງ ຂໍສະແດງຄວາມຮູ້ບຸນຄຸນ ຂອບມົກຂອບໃຈ ບຸນໃດກຸສົນໃດທີ່ອອກຕົນຍາດໂຍມໄດ້ກະທຳແລ້ວ ໃນອະດີດກໍດີ ໃນປັດຈຸບັນກໍດີ ໃນວັນນີ້ກໍດີ ບຸນທັງຫຼາຍທັງປວງນີ້ກໍຂໍຈົ່ງລວມກັນມາເປັນຕະບະ ເປັນເດຊະ ເປັນພະລາວະປັດໄຈ ເອື້ອອຳນວຍໜູນສົ່ງ ຂໍບຸນກຸສົນທີ່ໄດ້ລວມກັນເປັນບາລະມີທຳ ບາລະມີທານ ພະທາດພະທຳ ສິ່ງສັກສິດທັງຫຼາຍ ພະທາດພະທຳ ບາລະມີ 30 ທັດ ກໍຄືພະທາດພະທຳ ພະທາດຫຼວງວຽງຈັນ ຈົ່ງລວມກັນມາເປັນຕະບະ ເປັນເດຊະ ປົກປ້ອງຄຸ້ມຄອງການນຳພັກລັດ ຄອບຄົວການນຳ ພໍ່ແມ່ປະຊາຊົນບັນດາເຜົ່າ ຕະຫຼອດເຖິງຂ້າລາຊະການ ທະຫານ ຕຳຫຼວດ ພໍ່ແມ່ປະຊາຊົນທຸກຄົນທຸກທ່ານ ຜູ້ໄດ້ມາຮ່ວມງານກໍດີ ຜູ້ບໍ່ໄດ້ມາຮ່ວມງານກໍດີ ຜູ້ນັ້ນຢູ່ນະຄອນຫຼວງກໍດີ ຢູ່ຕ່າງແຂວງກໍດີ ກໍຂໍບຸນກຸສົນສ່ວນນີ້ຈົ່ງໄປຄ້ຳໄປຊູປົກປ້ອງຄຸ້ມຄອງອອກຕົນຍາດໂຍມທັງຫຼາຍທັງປວງນັ້ນ ໃຫ້ຢູ່ເຢັນເປັນສຸກ ໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍເຄາະຫາຍເຂັນ ຫາຍກຳຫາຍເວນ ຫາຍພະຍາດໂລຄາ ແຕ່ນີ້ເມືອໜ້າຄອບຄົວເຮືອນຊານ ບ້ານເມືອງປະເທດຊາດບ້ານເມືອງ ໃຫ້ກ້ານກຸ່ງຮຸ່ງເຮືອງ ຄິດອັນໃດກໍໃຫ້ມາ ຫາອັນໃດກໍໄດ້ດັ່ງມັກດັ່ງປາດຖະໜາ ຂໍໃຫ້ທຸກຄົນທຸກທ່ານ ພໍ່ແມ່ຄູບາອາຈານ ຈົ່ງຈະເລີນໄປດ້ວຍສິນ ຈະເລີນໄປດ້ວຍທຳ ມັກສີ່ຜົນສີ່ນິບພານໜຶ່ງ ໃຫ້ໄດ້ດັ່ງມັກດັ່ງປາດຖະໜາ. ຂໍອຳນາດກຸສົນຜົນບຸນທີ່ພໍ່ແມ່ຄູບາອາຈານໄດ້ທຳມາແລ້ວ ໄຫວ້ພະສວດມົນ ຂໍກຸສົນສ່ວນນັ້ນຈົ່ງໄປປົກປ້ອງຄຸ້ມຄອງອອກຕົນຍາດໂຍມ ການນຳພັກລັດ ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ຈົ່ງມີອາຍຸ ວັນນະ ສຸຂະ ພະລະ ດ້ວຍກັນໝົດທຸກຜູ້ທຸກຄົນເທີ້ນ. ຂໍນ້ອມນະມັດສະການຈະເລີນພອນ ຂໍຂອບໃຈ. ງານບຸນສູດສຳຫະສືບຊະຕາບ້ານເມືອງ ແມ່ນເປັນບຸນປະເພນີຈັດໃນເດືອນ 7 ຂອງທຸກໆປີ. ໃນປີນີ້ ສູນກາງ ອພສ ແຫ່ງ ສປປ ລາວ ໄດ້ມອບໃຫ້ ອພສ ເມືອງສີໂຄດຕະບອງ ເປັນເມືອງທຳອິດ ຈັດງານບຸນດັ່ງກ່າວ ເນື່ອງຈາກວ່າພໍ່ແມ່ປະຊາຊົນບັນດາເຜົ່າໄດ້ຖືກຜົນກະທົບຈາກໄພທຳມະຊາດພາຍຸໝາກເຫັບຕົກ ແລະ ໃນປີໜ້າ ປີ 2027 ອພສ ເມືອງສີໂຄດຕະບອງ ແມ່ນໄດ້ມອບໃຫ້ ອພສ ເມືອງໄຊທານີ ເປັນເຈົ້າພາບຈັດງານບຸນສູດສຳຫະສືບຊະຕາບ້ານເມືອງດັ່ງກ່າວສືບຕໍ່ໄປ.